ສະບາຍດີທຸກຄົນ, ຂ້ອຍມີເລື່ອງມາເລົ່າສູ່ຟັງ. ເລື່ອງນີ້ເກີດຂຶ້ນກັບເອື້ອຍນ້ອຍກັບຜົວລາວ, ເຊິ່ງພວກເຂົາສອງຄົນໄດ້ໄປທ່ຽວຕ່າງແຂວງ. ເລື່ອງເດີນທາງ, ເອື້ອຍນ້ອຍໄດ້ລົມນຳຜົວວ່າຢາກໃຫ້ເອົາລົດສ່ວນຕົວໄປ ເພາະວ່າມັນສະດວກສະບາຍ. ສ່ວນຜົວເອື້ອຍນ້ອຍກໍບໍ່ໄດ້ຂັດໃຈຫຍັງ, ກໍໄດ້ເຮັດຕາມຄຳສັ່ງທີ່ເມຍບອກ. ພໍຮອດມື້ອອກເດີນທາງ, ພວກເຂົາກໍເລີຍຖາມຄົນທີ່ຮູ້ຈັກວ່າເສັ້ນທາງມັນໄປສະດວກສະບາຍບໍ່. ເຊິ່ງພວກເຂົາກໍອອກເດີນທາງ ຜ່ານບ້ານຕໍ່ບ້ານ, ຜ່ານເມືອງຕໍ່ເມືອງ, ຜ່ານແຂວງຕໍ່ແຂວງ, ໃຊ້ເວລາເດີນທາງຫຼາຍຊົ່ວໂມງເຕີບ, ຈົນມາຮອດ 7-8 ໂມງແລງ, ແຕ່ພວກເຂົາກໍຍັງບໍ່ຮອດຈຸດໝາຍປາຍທາງ. ສາເຫດເປັນຍ້ອນວ່າພວກເຂົາໄດ້ຄາລົດຕິດລະຫວ່າງທາງ, ເຮັດໃຫ້ພວກເຂົາເຈົ້າເດີນໜ້າຖອຍຫຼັງບໍ່ໄດ້ ແລະ ຕິດຢູ່ບ່ອນເກົ່າຫັ້ນເປັນຫຼາຍຊົ່ວໂມງ. ເອື້ອຍນ້ອຍເລີຍຖາມກັບຜົວວ່າ ກັບໄປທາງເກົ່າກ່ອນບໍ ເພື່ອຈະໄປຫາທີ່ພັກ ພັກຜ່ອນກ່ອນ, ມື້ອື່ນເຊົ້າຈັ່ງອອກເດີນທາງອີກກໍໄດ້, ເພາະວ່າຕອນນີ້ກໍຍັງບໍ່ຮູ້ວ່າລົດມັນຈະໄປໄດ້ຈັກໂມງ. ສ່ວນຜົວເອື້ອຍນ້ອຍກໍຕອບວ່າ ຄວາມຄິດທີ່ດີ, ເພາະວ່າອີກຢ່າງຂ້ອຍຂັບລົດໝົດມື້ແລ້ວ. ພວກເຂົາທັງສອງກໍເລີຍໂຄ້ງກັບທາງເກົ່າເພື່ອຈະມາຫາທີ່ພັກ. ພວກເຂົາໃຊ້ເວລາດົນເຕີບກ່ອນຈະຫາທີ່ພັກໄດ້, ເພາະວ່າຖ້າບ້ານພັກໃຫຍ່ໆ ຫ້ອງມັນກໍເຕັມໄປໝົດແລ້ວ, ກໍເລີຍໄດ້ບ້ານພັກຢູ່ແຖວນອກເມືອງໜ້ອຍໜຶ່ງ, ເຊິ່ງລັກສະນະບ້ານພັກພາຍນອກກໍດູດີ. ສ່ວນພວກເຂົາທັງສອງກໍບໍ່ໄດ້ຄິດຫຍັງ, ເພາະວ່າອີກຢ່າງຜົວເອື້ອຍນ້ອຍກໍເມື່ອຍແດ່, ກໍເລີຍເອົາຫ້ອງໜຶ່ງ. ຫຼັງຈາກພວກເຂົາທັງສອງໄດ້ຈ່າຍເງິນ ແລະ ຮັບກະແຈຕາມປົກກະຕິ, ຫຼັງຈາກທີ່ໄຂຫ້ອງເຂົ້າມາ ກໍເຮັດໃຫ້ພວກເຂົາທັງສອງຕົກໃຈ. ສະພາບຂອງຫ້ອງ, ເຄື່ອງຂອງ ແລະ ອຸປະກອນຜ່ານການໃຊ້ງານມາຫຼາຍປີເຕີບ. ສ່ວນພວກເຂົາທັງສອງກໍໄດ້ຫຼຽວເບິ່ງໜ້າກັນ, ຖາມກັນວ່າຈະນອນບໍ່ ຫຼືວ່າຈະຍ້າຍໄປບ່ອນໃໝ່. ສ່ວນຜົວເອື້ອຍນ້ອຍກໍໄດ້ຕອບວ່າ ຖ້າໄປຫາໃໝ່ກໍຄືຊິບໍ່ໄດ້ແລ້ວແຫຼະ, ເພາະວ່າມັນເຕັມໄປໝົດແລ້ວ, ກໍຄົງຈຳໃຈຕ້ອງນອນ. ພວກເຂົາທັງສອງກໍໄດ້ເກັບກະເປົາ, ເຊິ່ງໃນຫ້ອງນັ້ນຈະມີຕູ້ໄມ້ຕູ້ໜຶ່ງ, ເຊິ່ງເປັນຕູ້ໃສ່ເຄື່ອງ. ມັນຕັ້ງຢູ່ລະຫວ່າງປາຍຕຽງ. ລັກສະນະຂອງຕູ້ນັ້ນເປັນຕູ້ຂະໜາດໃຫຍ່, ໜ້າຈະເປັນພວກໄມ້ສັກ ຫຼື ໄມ້ຫຍັງພວກເຂົາກໍບໍ່ແນ່ໃຈ. ໜ້າຈະມີອາຍຸຫຼາຍສິບປີ. ມັນເຮັດໃຫ້ບັນຍາກາດຂອງຫ້ອງເປັນຕາວັງເວງ. ເຊິ່ງເອື້ອຍນ້ອຍກໍໄດ້ຂໍຕົວໄປອາບນ້ຳກ່ອນ. ຕອນນັ້ນເອື້ອຍນ້ອຍກໍໄດ້ອາບນ້ຳສະຜົມຕາມປົກກະຕິ. ໄດ້ຍິນສຽງຄ້າຍຄືມີຄົນມາເຄາະປະຕູ. ເອື້ອຍນ້ອຍກໍຄິດວ່າແມ່ນຜົວລາວ, ພໍຮ້ອງອອກໄປ ບໍ່ມີສຽງຕອບກັບ. ຫຼັງຈາກທີ່ອອກມາຈາກຫ້ອງນ້ຳ, ລາວກໍໄດ້ຖາມຜົວລາວວ່າເຄາະປະຕູເຮັດຫຍັງ? ສ່ວນຜົວລາວກໍບໍ່ຮູ້ເລື່ອງ. ສ່ວນຜົວເອື້ອຍນ້ອຍກໍຕອບວ່າ ບໍ່ໄດ້ລຸກໄປເຄາະນະ, ຂ້ອຍນອນຫຼິ້ນໂທລະສັບ. ເອື້ອຍນ້ອຍກໍຄິດແຕ່ວ່າໜ້າຈະເມື່ອຍ, ເພາະວ່ານັ່ງລົດໝົດມື້ແລ້ວ. ບາດນີ້ຜົວເອື້ອຍນ້ອຍກໍໄດ້ລຸກໄປອາບນ້ຳ, ສ່ວນເອື້ອຍນ້ອຍກໍນອນຫຼິ້ນຢູ່ຕຽງຫັ້ນ. ກັບໄດ້ຍິນສຽງແປກໆອີກລອບ, ຕົ້ນສຽງມາຈາກຕູ້ໃສ່ເຄື່ອງ, ຄ້າຍໆຄືມີຄົນມາພັບຜ້າ ຫຼື ທຸງຜ້າຢູ່ໃນນັ້ນ. ພໍເອື້ອຍນ້ອຍລຸກໄປເປີດເບິ່ງ ແຕ່ກັບບໍ່ເຫັນຫຍັງ. ອີກຢ່າງຕູ້ນັ້ນກໍບໍ່ມີເຄື່ອງ. ສ່ວນເຄື່ອງເອື້ອຍນ້ອຍຫັ້ນກໍບໍ່ໄດ້ໃສ່ຕູ້, ພວກເຂົາວາງຕາມພື້ນ. ວ່າພວກເຂົາຢ້ານລືມເຄື່ອງ, ອາດຈະເກັບເຄື່ອງບໍ່ໝົດ, ກໍເລີຍວາງຕາມພື້ນ. ຫຼັງຈາກເອື້ອຍນ້ອຍທີ່ໄປໄຂຕູ້ບໍ່ເຫັນຫຍັງ ກໍກັບມານອນຕໍ່. ນອນໄປບໍ່ດົນກໍໄດ້ຍິນສຽງຄືເກົ່າອີກ, ຈົນເຮັດໃຫ້ຄວາມຮູ້ສຶກເອື້ອຍນ້ອຍຕອນນັ້ນຮູ້ສຶກລະແວງ. ຜ່ານໄປບໍ່ດົນ ຜົວເອື້ອຍນ້ອຍກໍອາບນ້ຳແລ້ວ, ລາວກໍໄດ້ເລົ່າເລື່ອງທີ່ເກີດຂຶ້ນມື້ຕະກີ້ໃຫ້ຜົວລາວຟັງ ວ່າມັນຄ້າຍຄືມີຫຍັງຢູ່ຕູ້, ແຕ່ກໍໄປເປີດເບິ່ງບໍ່ມີຫຍັງ. ຜົວເອື້ອຍນ້ອຍກໍໄດ້ຕອບວ່າ ບໍ່ມີຫຍັງແຫຼະ, ໜ້າຈະເປັນຂ້າງຫ້ອງຕິ. ຫຼັງຈາກທີ່ພວກເຂົາທັງສອງຄົນອາບນ້ຳແລ້ວ ກໍໄດ້ປິດໄຟເພື່ອຈະເຂົ້ານອນ, ເພາະວ່າມື້ອື່ນເຊົ້າຈະໄດ້ອອກເດີນທາງແຕ່ເຊົ້າ. ສ່ວນເອື້ອຍນ້ອຍນອນຈັ່ງໃດກໍນອນບໍ່ຫຼັບ, ຄືມີຄົນມາຈ້ອງເບິ່ງຕະຫຼອດເວລາ, ກໍໄດ້ແຕ່ຂົ່ມຕານອນ ເພື່ອຈະບໍ່ໃຫ້ຄິດຫຍັງຫຼາຍ. ຜ່ານໄປບໍ່ດົນ ເອື້ອຍນ້ອຍກໍໄດ້ເຜີຫຼັບ. ເລີ່ມຮູ້ສຶກເຢັນໆຕີນ, ແຕ່ກໍບໍ່ກ້າມືນຕາຂຶ້ນມາເບິ່ງ. ທັງໆທີ່ກໍຍັງຫຼັບຢູ່, ແຕ່ກໍຍັງໄດ້ຍິນສຽງ ຄ້າຍໆຄືຄົນມາຍ້າຍເຄື່ອງ ແລ້ວກໍຍ່າງອ້ອມຕຽງພວກເຂົາ. ຈະມີສຽງຫຍັງກະຢ່າ, ແຕ່ເອື້ອຍນ້ອຍກໍບໍ່ມືນຕາຂຶ້ນມາເບິ່ງ ເພາະວ່າລາວຢ້ານ. ຫຼັງຈາກທີ່ສຽງມິດໄປ, ແຕ່ກັບເຫດການກັບແຮງຂຶ້ນກວ່າເກົ່າ. ເອື້ອຍນ້ອຍເລີ່ມຮູ້ສຶກຫາຍໃຈບໍ່ອອກ, ຄືມີຫຍັງມາເຕັງຢູ່ເອິກ. ພໍຈະຮ້ອງຜົວ, ຮູ້ສຶກວ່າຮ້ອງອອກໄປບັກກະແຮງ, ແຕ່ຜົວເອື້ອຍນ້ອຍກໍບໍ່ມີສຽງຕອບກັບ. ເອື້ອຍນ້ອຍກໍໄດ້ຝືນຄວາມກ້າມືນຕາຂຶ້ນມາເບິ່ງ, ກັບເຫັນຜູ້ຍິງຢືນຢຽບເອິກເອື້ອຍນ້ອຍ ແລະ ເອົາມືຈີ້ໜ້າ. ສ່ວນຜູ້ຍິງຫັ້ນນຸ່ງເຄື່ອງໃໝ່ ເປັນຊຸດສີແດງ, ພໍເອື້ອຍນ້ອຍໄດ້ເຫັນແບບນັ້ນ ກໍໄດ້ຮ້ອງຂຶ້ນ, ແຕ່ຮ້ອງສ່ຳໃດກັບບໍ່ມີສຽງອອກມາ. ພໍຈະຍົກແຂນຍົກຂາ ແຕ່ກັບບໍ່ມີແຮງ, ກໍໄດ້ແຕ່ນອນຈ້ອງໜ້າຜູ້ຍິງຄົນນັ້ນ, ບໍ່ຮູ້ວ່າຈະເຮັດຈັ່ງໃດ. ບໍ່ຮູ້ວ່າເວລາຜ່ານໄປດົນສ່ຳໃດແລ້ວ, ຢູ່ໆຜູ້ຍິງຄົນນັ້ນກັບຫາຍໄປກັບຄວາມມືດ. ສ່ວນເອື້ອຍນ້ອຍກໍໄດ້ສະຕິ ແລ້ວກໍປຸກຜົວເອື້ອຍນ້ອຍຂຶ້ນມາ. ພວກເຂົາທັງສອງກໍໄດ້ເປີດໄຟໃນຫ້ອງ ແລ້ວກໍໄດ້ຖາມຜົວເອື້ອຍນ້ອຍວ່າ ຂ້ອຍຮ້ອງເຈົ້າບັກແຮງບໍ່ໄດ້ຍິນບໍ່? ຜົວເອື້ອຍນ້ອຍກໍຍັງງົງໆວ່າຮ້ອງຕອນໃດຄືບໍ່ໄດ້ຍິນ, ກໍຍັງເຫັນເຈົ້ານອນປົກກະຕິຢູ່. ພວກເຂົາທັງສອງກໍໄດ້ແຕ່ປອບໃຈກັນ, ເພາະວ່າອີກຢ່າງມັນກໍດຶກ, ຖ້າຈະປ່ຽນບ້ານພັກກໍປ່ຽນບໍ່ໄດ້ແລ້ວ. ລອບນີ້ພວກເຂົາທັງສອງກໍໄດ້ຕັດສິນໃຈວ່າຈະເປີດໄຟນອນ. ຫຼັງຈາກທີ່ນອນລົງລອບນີ້ ເຮັດໃຫ້ເອື້ອຍນ້ອຍນອນບໍ່ຫຼັບອີກລອບ, ຄຸ້ມຄິດກັບເລື່ອງທີ່ເກີດຂຶ້ນເມື່ອຕະກີ້, ແຮ່ງຄິດແຮ່ງຢ້ານ. ຄິດໄປຄິດມາ ເອື້ອຍນ້ອຍກໍບໍ່ຮູ້ວ່າຕົວເອງຫຼັບຕອນໃດ. ຜູ້ຍິງຄົນນັ້ນກັບມາປາກົດກາຍໃຫ້ເຫັນອີກລອບ. ມາລອບນີ້ໄດ້ຢືນຂ້າງຕຽງ, ຢືນຈ້ອງໜ້າເອື້ອຍນ້ອຍ, ໃຫ້ເອື້ອຍນ້ອຍຕົວແຂງ, ເໜັງຄີງກໍບໍ່ໄດ້. ຜູ້ຍິງຄົນນັ້ນໄດ້ເອົາມືດຶງຂາເອື້ອຍນ້ອຍ ເພື່ອຈະລາກເອື້ອຍນ້ອຍເຂົ້າໃນຕູ້. ສ່ວນເອື້ອຍນ້ອຍກໍໄດ້ສູ້ສຸດຊີວິດ, ໄດ້ສະບັດແຂ້ງສະບັດຂາ ແລະ ຮ້ອງຜົວເອື້ອຍນ້ອຍ, ແຕ່ຕົວຄີງເອື້ອຍນ້ອຍກໍໄດ້ຢູ່ຄືເກົ່າ, ເໝືອນຄົນນອນປົກກະຕິ. ຈົນເອື້ອຍນ້ອຍຫັ້ນໄດ້ໄຫ້ຂຶ້ນມາ ແລະ ຄິດເຫັນພະອາຈານທີ່ເຄີຍບູຊາມາ, ຂໍໃຫ້ເພິ່ນຊ່ອຍ, ແຕ່ກໍບໍ່ມີຫຍັງດີຂຶ້ນມາ. ຈົນເອື້ອຍນ້ອຍໄດ້ຮ້ອງຂໍຊີວິດ, ຜູ້ຍິງຄົນນັ້ນກັບປ່ອຍເອື້ອຍນ້ອຍ. ແຕ່ແຮ່ງແປກໃຈຂຶ້ນໄປອີກ, ເອື້ອຍນ້ອຍກັບນອນຢູ່ທ່າເກົ່າ. ຫຼັງຈາກທີ່ໄດ້ສະຕິກັບຄືນມາ, ເອື້ອຍນ້ອຍກໍໄດ້ໄຫ້ ແລະ ກໍໄດ້ປຸກຜົວລາວ ວ່າໃຫ້ອອກຈາກບ່ອນນີ້ໃຫ້ໄວທີ່ສຸດ. ແລ້ວຍັງບໍ່ໄດ້ເລົ່າເຫດການທີ່ເກີດຂຶ້ນໃຫ້ຜົວເອື້ອຍນ້ອຍຟັງ. ເອື້ອຍນ້ອຍກໍຍັງຕົກໃຈ ແລະ ອະທິບາຍບໍ່ຖືກກັບເຫດການທີ່ເກີດຂຶ້ນເມື່ອຕະກີ້. ພວກເຂົາທັງສອງກໍໄດ້ເກັບເຄື່ອງອອກຈາກສະຖານທີ່ແຫ່ງນັ້ນ. ຫຼັງຈາກທີ່ອອກມາໄດ້ປະມານໜຶ່ງ, ເອື້ອຍນ້ອຍກໍໄດ້ເລົ່າເຫດການທີ່ເກີດຂຶ້ນໃຫ້ຜົວເອື້ອຍນ້ອຍຟັງ ແລະ ກໍຍັງເຮັດໃຫ້ຜົວເອື້ອຍນ້ອຍງົງກັບເຫດການທີ່ເອື້ອຍນ້ອຍເລົ່າມາ, ເພາະວ່າຜົວເອື້ອຍນ້ອຍກໍໄດ້ລຸກມາເຂົ້າຫ້ອງນ້ຳ. ແຕ່ກໍເຫັນເອື້ອຍນ້ອຍນອນຕາມປົກກະຕິ. ເຫດການທີ່ເກີດຂຶ້ນນີ້ເຮັດໃຫ້ເອື້ອຍນ້ອຍຈື່, ບໍ່ກ້ານອນບ້ານພັກ ຫຼື ໂຮງແຮມຕ່າງບ້ານຕ່າງເມືອງແລ້ວ.